ກັນຫາຕຸ ອັມຫາກັງ ທີຄະຣັດຕັງ ຫິຕາຍະ ສຸຂາຍະ ສາທຸ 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 ອະນຸໂມທາມິ. ຖວາຍ ສາທຸ ສາທຸ ສາທຸ. ເປັນໜ້ອຍເຫຼືອຫຼາຍ ຕ້ອງຮັບເວລາເພິ່ນກ່າວພະສົງ ຂ້ານ້ອຍຂໍອະນຸໂມທະນາກິນດີອັນນັ້ນ ເພາະຂ້ານ້ອຍຢູ່ວັດປ່າ ຂ້ານ້ອຍຮູ້ ເວລາວ່າເພິ່ນກ່າວພະສົງ ເຮົາຕ້ອງຍົກມືນົບນຳໂລດ ໂດຍ ຂ້ານ້ອຍຮັບຢູ່ໄດ້. ອະນຸໂມທະນານຳພໍ່ແມ່ຄູບາອາຈານ ແມ່ຂາວໃຫຍ່ຂອງເຮົາເນາະ ແລະກະແມ່ເກີໃຫຍ່ ຂອງເພື່ອນຍາດໂຍມທີ່ມີຈິດສັດທາ ທີ່ໄດ້ນ້ອມນຳມາເຊິ່ງວັດຖຸປັດໄຈ ໄທຍະທຳ ໄທຍະທານ ປະກອບສ່ວນໃນການສ້າງສາພັດທະນາອາຮາມ ໂດຍສະເພາະລະແມ່ນພະພຸດທະບາດບຸນຄອງແຫ່ງນີ້ ຕັ້ງແຕ່ອະດີດຈົນມາເຖິງປັດຈຸບັນ ດ້ວຍຄວາມເອົາໃຈໃສ່ສະໝ່ຳສະເໝີ ແລະກະມາຮ່ວມກັນພັດທະນາ ຖືວ່າສະຖານທີ່ວັດວາພຸດທະສາສະໜາ ຄືເປັນສ່ວນໜຶ່ງຂອງເຮືອນຂອງພວກເຮົາ ແລະເພື່ອເປັນການທະນຸບຳລຸງພຸດທະສາສະໜາ ທຸກສິ່ງທຸກຢ່າງທີ່ເຮົາມີ ທຸກສິ່ງທຸກຢ່າງທີ່ເຮົາໄດ້ເຄີຍເຮັດເຄີຍກະທຳມາ ມາຮ່ວມກັນສ້າງສາພັດທະນາ ປັດຈຸບັນກໍຈະເລີນງອກງາມຍິ່ງຂຶ້ນໄປ ເໝືອນກັບການທຳບຸນຂອງພວກເຮົາ ສັ່ງສົມທຸກວັນ ທຸກເວລາ ທຸກໂອກາດທີ່ມີມາ ເຮັດໃຫ້ຈິດໃຈຂອງເຮົາສະຫງົບສະບາຍ ເຍືອກເຢັນ ເປັນສຸກ ຕັ້ງແຕ່ເລີ່ມຕົ້ນ ທ່າມກາງ ແລະ ທີ່ສຸດ. ວາລະໂອກາດນີ້ ການມາຂອງທ່ານກໍມີຄຸນຄ່າ ມີຄວາມໝາຍ ທັງແກ່ການສັ່ງສົມບາລະມີໃຫ້ແກ່ຕົນ ແລະ ສັ່ງສົມບຸນຍາບາລະມີເພື່ອຍາດຕິທຳ ຍາດມິດສະຫາຍ ຜູ້ມີພະຄຸນທັງຫຼາຍ ແລະ ພັດທະນາວັດວາອາຮາມໃຫ້ຈະເລີນຮຸ່ງເຮືອງຍິ່ງຂຶ້ນໄປ. ສິ່ງເຫຼົ່ານີ້ມີປະໂຫຍດທັງປະໂຫຍດຕົນ, ປະໂຫຍດຄົນອື່ນ, ປະໂຫຍດສ່ວນລວມ. ອາດຕະມາພາບໃນນາມຂອງແມ່ຄູບາອາຈານກໍຂໍອະນຸໂມທະນາ ຂໍອະນຸພາບຄຸນພະພຸດທະອົງ, ຄຸນພະທຳ, ຄຸນພະສົງ, ຄຸນພໍ່ແມ່ຄູບາອາຈານ ອະນຸໂມທະນາ ອຳນວຍອວຍພອນໃຫ້ແກ່ພໍ່ແມ່ຄູບາອາຈານ ອອກຕົນຍາດໂຍມແມ່ຂາວ ຈົ່ງມີແຕ່ຄວາມສຸກ ປຶ້ມປີຕິໃນທຳ, ມີຄວາມສຸກ ຄວາມຈະເລີນໃນທາງການປະພຶດປະຕິບັດ, ການສຶກສາ, ການປະຕິບັດຕົນ ໃຫ້ພົ້ນຈາກຄວາມທຸກ ປະສົບສຸກອັນໄພບູນ ທຸກທ່ານທຸກອົງ ທຸກທ່ານທຸກຄົນດ້ວຍເທີ້ນ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກຳປະຕິ ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະເມສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນ